ຫັນໃຈກໍບໍ່ສະດວກ. ໂອ້ຍ ອັນໄກ່ແມ່ຂາວມັນໄປໃສບາດນີ້? ໂທ້ ຕາຍ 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 ມັນແມ່ນໂຕອີຫຍັງ ມາກິນຜັກຈົນຫ້ຽນເບິດນີ້ນະ. ຫຼືວ່າເສຍແລ້ວບໍ່ຈັກ ຄົນມາລັກແລ້ວບໍ່ຈັກ. ເຖົ້າ ມາຫາຂ້ອຍແດ່ດູໄວໆ. ແມ່ນຫຍັງ? ເຈົ້າມາເບິ່ງນີ້ດູ ມັນແມ່ນໂຕອີຫຍັງມາກິນຜັກເຮົານີ້ນະ? ແມ່ນຫຍັງເຖົ້າ ຄືມາຮ້ອງເປັນຕາຕື່ນແທ້? ໂອ້ຍ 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 ຊິບໍ່ໃຫ້ຮ້ອງຈັ່ງໃດ? ເຈົ້າເຫັນບໍ່ນີ້ນະ ມັນແມ່ນໂຕອີຫຍັງມາກິນຜັກເຮົານີ້? ເບິ່ງ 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 ໂທ້ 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 ຄືວ່າໃສ່ປຸ໋ຍເດັ່ງມື້ວານນີ້ ຊ່າງມາເປັນແນວນີ້. ຕາຍ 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 ຕາຍ. ເຈົ້າຍັງບໍ່ທັນສີດຢາຂ້າມັນເທື່ອຫວາ? ຍັງ ຂ້ອຍນີ້ບໍ່ຢາກໃສ່ສານເຄມີຫຼາຍ ຢ້ານມັນເປັນອັນຕະລາຍຕໍ່ສຸຂະພາບ. ອັນຄືພະນັກງານວິຊາການກະສິກຳເພິ່ນເວົ້າຫັ້ນນາເຖົ້າ ເຈົ້າບໍ່ໄດ້ຍິນຫວາ? ຂ້ອຍວ່າແລ້ວນາ ໃຫ້ເຈົ້າຫັ້ນນະ ໝັ່ນສີດຢາຂ້າແມງໄມ້ເລື້ອຍໆ ຜັກມັນຈຶ່ງງາມ ຂາຍກໍໄດ້ລາຄາດີ. ເວົ້າບໍ່ຟັງຄວາມຂ້ອຍ ສີດໂລດນາ. ວິຊາການກະສິກຳເຂົາບໍ່ຮູ້ບໍ່ເຫັນນຳເຮົາດອກ. ເຈົ້າຢ່າໄປຟັງຄວາມເຂົາຫຼາຍ ຈັກໜ້ອຍຊິບໍ່ມີຮອດບ່ວງສົດແກງຊ້ຳ. ໂອ້ຍ ເຈົ້າກໍເວົ້າໂພດແລ້ວ. ຜູ້ຕາຍກໍແມ່ນຜູ້ຊື້ກິນພຸ້ນ ບໍ່ແມ່ນເຮົາ. ຟັງຄວາມຂ້ອຍນີ້ນະ ຈຶ່ງຊິຮັ່ງຊິມີ. ມື້ອື່ນຈານດົມລາວຊິມາເອົານີ້ ເຫັນບໍ່ ຜັກນີ້ມັນເປັນຈອງປອງແຈມແປງ ລາວຊິຊື້ນຳເຮົາຫວາ? ຂ້ຽວໄປເອົາຢາມາສີດໃຫ້ຂ້ອຍໄວໆ. ໂອ້ຍ ເຖົ້າ ຂ້ອຍວ່າຈັກໜ້ອຍນີ້ຂ້ອຍຊິອອກໄປເຮືອນສ່ຽວແດ່ຢູ່ຊັ້ນດອກ. ເຈົ້າຊິໄປເຮັດຫຍັງ? ເຈົ້າກໍໂພດແລ້ວໃດ໋ ວັນເສົາວັນອາທິດ ລະບໍ່ເຄີຍຢູ່ເຮືອນຢູ່ຊານເຮັດວຽກຊ່ວຍຂ້ອຍ ມີແຕ່ໄປຫາເລາະຫາຫຼິ້ນ ກິນເຫຼົ້າກິນເບຍນຳໝູ່ນຳຄູ່ ເງິນຄຳຫາມາໄດ້ ກໍເອົາໄປຫຼິ້ນຈົນໝົດ. ເຮັດຈັ່ງໃດມັນຊິຮັ່ງຊິມີຄືບ້ານຄືເມືອງເພິ່ນ? ຈັ່ງແມ່ນຊາດ. ໂອ້ຍ ເຈົ້າກໍຢ່າເວົ້າໂພດຫຼາຍ ເຈົ້າກໍໃຫ້ຂ້ອຍໄປຄົບຄ້າສະມາຄົມກັບໝູ່ກັບຄູ່ນີ້ແໝ່. ໂອ້ຍ ໂອ້ຍ ໂອ້ຍ. ຄົບຄ້າຫຍັງ? ເຂົາພາເຈົ້າຮັ່ງເຈົ້າມີຫວາ? ເຈົ້າຢ່າສຸມາເວົ້າຢູ່ນີ້ ຂ້ຽວໄປເອົາຢາມາສີດໃຫ້ຂ້ອຍ ໄປ. ເອີ ຂ້ອຍຊິໄປດຽວນີ້ລະ ໃຫ້ມັນໄດ້ໃຈເຈົ້າຊະ. ໂອ້ຍ ເນາະ ຄັນສີດແຕ່ວານນີ້ ຜັກມັນກໍຈະບໍ່ເປັນແນວນີ້ ມັນ ຜັກກຳລັງຂຽວ ກຳລັງງາມ ກຳລັງຊິສະອອນ ພວມຊິໄດ້ຂາຍ ຈະແມ່ນເນາະ. ເຖົ້າເອີຍເຖົ້າ ເຖົ້າ ເຈົ້າເຮັດຫຍັງຢູ່ເກາະ? ໄວແດ່ແມ້. ມາແລ້ວ ມາແລ້ວ. ໃສ ໃຫ້ສີດບ່ອນໃດບອກມາ. ຫັ້ນ ສີດນັ້ນ ນີ້ໆ ເອີ ບ່ອນໃດອີກ? ໂຕນັ້ນແດ່ ໂຕນີ້ແດ່ ໜານນີ້ແດ່. ເອີ ສີດໄປທົ່ວເບິດຫັ້ນແຫຼະ ໜານນັ້ນໜານນີ້ ເອົາສູ່ໜານໂລດ. ກີ້ເອີຍ ກີ້ ກີ້. ແມ່ນຫຍັງແມ່? ລູກມາເອົາຜັກແມ່ເກັບໄວ້ນີ້ ເອົາໄປລ້າງແລ້ວເຮັດກິນຖ້າແມ່ໄປ. ໂດຍ. ຢູ່ໃສແມ່? ຫັ້ນເດ ຢູ່ແຈຮົ້ວນາລູກ ເຫັນບໍ່ຫັ້ນ? ໂດຍ ໂດຍ ເຫັນແລ້ວ. ວະ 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 ວະ. ສະບາຍດີລຸງດອນ ປ້າໝອນ ເຮັດຂີ້ເຫຼີຢູ່ແຕ່ເຊົ້າແທ້. ໂອ້ຍ ສີດຢາຊຽງເອີຍ. ເອົາຄວາຍໄປລ້ຽງບໍ່ຊຽງ? ເອີ ແມ່ນແຫຼະ. ລຸງກັບປ້າກຳລັງເຮັດຫຍັງຫັ້ນ? ໂອ້ ກຳລັງໃຫ້ລຸງເຈົ້າສີດຢາຂ້າແມງໄມ້ ຈັ່ງແມ່ນມັນຫຼາຍເອົາແທ້ເອົາວ່າຊຽງເອີຍ ຜັກກຳລັງຊິໄດ້ຂາຍ. ອ້າວ ຄືວ່າພະນັກງານວິຊາການກະສິກຳເພິ່ນລົງມາສອນ ແລະກໍແນະນຳລະເດ ເພິ່ນບໍ່ຢາກໃຫ້ໃຊ້ສານເຄມີ ຫຼື ຢາຂ້າສັດຕູພືດ ເພາະມັນຈະສົ່ງຜົນສະທ້ອນຕໍ່ສະພາບແວດລ້ອມໃດ ທັງເປັນພິດສະສົມໃນຮ່າງກາຍ ເປັນອັນຕະລາຍຕໍ່ຜູ້ບໍລິໂພກ ແລະກໍຕໍ່ຊີວິດໂຕເອງເດ້. ຖ້າຈະໃຊ້ແທ້ໆ ກໍຄວນໃຊ້ປຸ໋ຍຄອກ, ປຸ໋ຍໝັກ ຫຼື ປຸ໋ຍຊີວະພາບດີກວ່າ. ປ້າໝອນບໍ່ຮູ້ຫວາຊັ້ນນະ? ໂອ້ຍ ຝຸ່ນອັນໃດກໍຄືກັນຫັ້ນລະ ໃສ່ພວກປຸ໋ຍ ແລະ ຢາເຄມີອັນນີ້ ມັນໃຫຍ່ໄວ ຜັກກໍງາມ ບໍ່ມີແມງໄມ້ມາຕອມ ຂາຍກໍໄດ້ລາຄາດີ. ເຊົາໆ ເຈົ້າບໍ່ຕ້ອງມາເວົ້າ ໄປ ຊິໄປທາງໃດລະໄປ. ແມ່ນລູກຫຼານຜູ້ໃດເດ້ເນາະ ຂີ່ລົດໄວເອົາແທ້ເອົາວ່າ ເກືອບຕຳເອົາຄວາຍຂ້ອຍລະເດ້ຫັ້ນນະ. ໂອ້ຍ ໂອ້ຍ ໂອ້ຍ. ໝວກກັນກະທົບກໍບໍ່ໃສ່ ບັດເກີດອຸບັດຕິເຫດເຊລົງຫ້ວຍລົງຮ່ອງຫັ້ນ ຫຼືວ່າຕຳກັນ ມັນຊິບໍ່ຕາຍກັບບ່ອນບໍ່ເນາະ? ຈັ່ງແມ່ນຊາດກະຈັ່ງວ່າ ບໍ່ແມ່ນບັກຈ່ອຍລູກຈັນດົມຫັ້ນບໍ? ເຫັນແຕ່ລະມື້ຂີ່ລົດຈັກຊິ່ງໄປລະກະຊິ່ງມາ ສົ່ງສຽງດັງລົບກວນຄົນອື່ນ ແຕ່ຫົວບ້ານຈົນຮອດຫາງບ້ານ ໂຮງຮຽນມັນກະບໍ່ໄປ. ແມ່ນຄວາມປ້າຫັ້ນລະ. ຫວ່າງກີ້ນີ້ຈັກເວົ້າຮອດໃສລະ? ລຸງ ເປັນຫຍັງລຸງຄືຍັງໃຊ້ຢາຂ້າແມງໄມ້ຄືເກົ່າຢູ່? ມັນເປັນອັນຕະລາຍເດ້ລຸງ ຮູ້ບໍ່? ລຸງກໍຮູ້ຢູ່ ແຕ່ວ່າລຸງນີ້ ເຊົາໆໆ ບໍ່ຕ້ອງມາລົມເອົາສ່ຽງ ເສຍເວລາຫາຢູ່ຫາກິນ. ຊຸມື້ນີ້ໃຜເຮັດໄດ້ຫຼາຍກໍໄດ້ເງິນຫຼາຍ. ໄປ ເຈົ້າຊິໄປລ່າມຄວາຍກໍໄປ ບໍ່ຕ້ອງມາລົມຢູ່ນີ້. ເອົ້າ ໂທມາ. ຂ້ອຍກໍເຕືອນລຸງແລະປ້າ ບາດເປັນຫຍັງມາ ມັນຊິຍາກ. ແມ່ນລະບໍ? ແໜ ເກືອບລືມ ກັບເວລາລຸງຈູດໄຮ່ຫັ້ນ ໃຫ້ພະຍາຍາມເຝົ້າເບິ່ງແດ່ເດີ. ຂ້ອຍຢ້ານມີລົມພັດມາ ມັນຊິໄໝ້ລາມປ່າ ລາມຮອດເຮືອນປະຊາຊົນທີ່ຢູ່ອ້ອມແອ້ມຫັ້ນ ມັນຊິມີເລື່ອງໃດ. ເທື່ອກ່ອນຂ້ອຍກໍໄດ້ໄປມອດໃຫ້ລະ. ເອົາດຽວນີ້ ລູກກໍຊິລະວັງຕື່ມ ຫຼານເອີຍ. 4 ໂມງຊາວລະປ້າຊິຫ້າງໄວ້ເດີ. ໄປກ່ອນເດີລຸງ. ເອົາ ໂຊກດີ ໂຊກດີ ສ່ຽງ. 4 ໂມງ ໄດ້ໆໆ ໂອເຄ. ນີ້ເຫັນບໍ່ເຖົ້າ ເວົ້າບໍ່ທັນສຸດຄວາມ ກໍມີລູກຄ້າໂທມາສັ່ງ ຢາກໄດ້ຜັກ ເຮົາກໍມີໃຫ້. ຢາກໄດ້ເປັດໄດ້ໄກ່ ເຮົາກໍມີໃຫ້ເຂົາເຈົ້າ. ບໍ່ຍາກ ວ່າແຕ່ສັ່ງມາໂລດ. ໄປໆ ພາກັນໄປຊອກກິນເຂົ້າກິນນ້ຳ ແລ້ວກໍອອກໄປໜອງປາ ຈັກໜ້ອຍເຂົາມາ ມັນຊິບໍ່ທັນຂາຍໃຫ້ເຂົາໄດ໋ເຖົ້າເອີຍ. ໄປໆ. ໂອ້ຍເຖົ້າ ຂ້ອຍຄືວິນຫົວແທ້ເຖົ້າ. ເອົ້າ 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 ຈະເປັນຫຍັງເຖົ້າ? ກີ້ ກີ້ ຈັກແມ່ຈະເປັນຫຍັງບູ? ອອກມານີ້ດູ ໄວໆໆໆ ລູກໄວ. ອ້າວ ອີພໍ່ ອີແມ່ເປັນຫຍັງ? ຈັກ ພໍ່ກໍບໍ່ຮູ້ຄືກັນ ລົມກັນຢູ່ດີໆ ລາວວ່າເປັນວິນ ປວດຮາກ ເປັນຫຍັງ? ບຶດໜຶ່ງແລ້ວກໍລົ້ມລົງໂລດ. ນີ້ ກີ້ ໂດຍ. ໃຫ້ລູກເຝົ້າແມ່ຢູ່ນີ້ເດີ ພໍ່ຊິໄປເອົາລົດກ່ອນ ຊິພາແມ່ເຈົ້າໄປສຸກສາລານີ້ນະ. ໂດຍໆ ໄວເດີອີພໍ່ເດີ. ແມ່ ອີແມ່ເປັນຫຍັງ? ແມ່ ຕື່ນແມ່ ແມ່ ອີແມ່ເປັນຫຍັງ? ໄປ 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 ລູກໄປ ເອົາແມ່ເຈົ້າຂຶ້ນລົດ. ນີ້ລູກ ລູກເອົາເບື້ອງນັ້ນ ພໍ່ຊິເອົາເບື້ອງນີ້. ໂດຍໆ ເອົາແມ່ຄ່ອຍໆ ເອົາ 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 ຂຶ້ນ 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 ໄປ ບາດນີ້ໄປ. ອ້າວ ຜູ້ໃດເປັນຫຍັງຫັ້ນນະ? ຄືວ່າພາກັນມາເບິດຄອບຄົວ? ແມ່ ກໍເມຍຂ້ອຍນີ້ແຫຼ້ວ. ອ້າວ ລາວເປັນຫຍັງ? ຈັກວ່າເພິ່ນເປັນຫຍັງ ເກັບຜັກຢູ່ ເວົ້ານຳກັນຢູ່ດີໆ ບຶດດຽວກໍລົ້ມລົງໝົດສະຕິໄປ. ໂອ້ ເອົາລາວລົງມາ ເອົາລາວລົງມາກ່ອນຊັ້ນນະ. ເອົາ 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 ຊ່ອຍແດ່ ຊ່ອຍແດ່ ນາຍບ້ານ ຊ່ອຍແດ່. ມາ ມາ. ທ່ານໝໍຢູ່ບໍ່ນາຍບ້ານ? ກະຢູ່ລະບໍ? ຂ້ອຍຫາກໍຮອດຫວ່າງກີ້ນີ້ ມາສົ່ງບັກຈ່ອຍກັບໝູ່ ເຂົາຂີ່ລົດຕຳກັນຢູ່ໜ້າວັດຫັ້ນ ຂາຫັກຜູ້ໜຶ່ງ ອີກຜູ້ໜຶ່ງກະແຂນຫັກ ອັນສ່ວນບັກຈ່ອຍຫັ້ນນະ ອັນປານນີ້ກໍຍັງບໍ່ຮູ້ສຶກໂຕເທື່ອ ຈັກຊິເປັນຈັ່ງໃດກໍບໍ່ຮູ້. ຂ້ອຍວ່າແລ້ວນາ ແນວຂີ່ລົດຊ້ອນສາມຊ້ອນສີ່ ຂີ່ໄວເອົາແທ້ເອົາວ່າ ໝວກກັນກະທົບກໍບໍ່ໃສ່. ໂອ້ ບາດເກີດອຸບັດຕິເຫດມາ ມັນກໍເປັນຈັ່ງຊີ້ແຫຼະ. ໂອ້ຍ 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 ອັນລູກຫຼານເອີຍ ໂອ້ຍເນາະ. ເດ້ ອີພໍ່ ທ່ານໝໍມາແລ້ວ. ອ້າວ ແມ່ນຜູ້ໃດເປັນຫຍັງອີກລະລຸງ? ຊ່ວຍແດ່ ຊ່ວຍແດ່ທ່ານໝໍເອີຍ, ເມຍຂ້ອຍນີ້ແຫຼະບໍ່ສະບາຍນະ. ຈັກແມ່ນລາວເປັນຫຍັງ ລົ້ມກັນຢູ່ດີໆ ບຶດດຽວກໍລົ້ມລົງໝົດສະຕິໄປ. ມາ ເອົາເຂົ້າມາໃນພີ້. ເອົານອນລົງຕຽງນີ້. ເອົາ ນອນລົງ ນອນລົງ. ເອົາ ໃຫ້ພີ່ນ້ອງໄປຖ້າຢູ່ນອກກ່ອນເດີ. ເຈົ້າ ເຈົ້າ ເຈົ້າ. ລຸງ. ຮະ? ອາການເມຍເຈົ້ານີ້ນະ ອັນເປັນແບບນີ້ເປັນດົນແລ້ວຫວາ? ໂອ້ຍ ຫຼາຍປີແລ້ວ ໄອຄອກໆແຄກໆ ຂ້ອຍນັ້ນບໍ່ໄດ້ຢູ່ບໍ່ໄດ້ນອນ. ຊວນມາໂຮງໝໍ ໃຫ້ມາກວດເບິ່ງສຸຂະພາບ ມັນກໍບໍ່ມາ ຢ້ານວ່າຊັ້ນນີ້. ໂອ້ຍ ຄັນເປັນຊີ້ບໍ່ໄດ້ເດ້ພໍ່ລຸງເອີຍ, ຂີ້ຮ້າຍກໍຕ້ອງມາກວດເບິ່ງວ່າເຮົາເປັນພະຍາດອີ່ຫຍັງຫັ້ນຕົວະ. ລຸງ ທີ່ຜ່ານມານີ້ ລາວເຄີຍມີອາການແນວໃດບໍ່? ອັນທີ່ຜ່ານມາຫັ້ນ ເພິ່ນນະມີອາການໄອ ຫາຍໃຈຫອບ ແລ້ວກະເມື່ອຍເລື້ອຍໆຫັ້ນແຫຼ້ວ ທ່ານໝໍເອີຍ. ອັນມື້ນີ້ ອັນພວກເຮົາກຳລັງເກັບຜັກ ແລ້ວກະສີດຢາຢູ່ ເພິ່ນວ່າເປັນວິນປວດຮາກ ແລ້ວກະລົ້ມລົງ ຈັ່ງໄດ້ພາມາໂຮງໝໍນີ້ແຫຼະ. ໂອ້ຍ ບໍ່ແມ່ນລາວແພ້ສານເຄມີ ອັນທີ່ພວກເຈົ້າສີດ ອັນຂ້າແມງໄມ້ຫັ້ນບໍ? ຈັກແລ້ວ. ທ່ານໝໍ ລາວເປັນຫຍັງຫຼາຍບໍ່? ບໍ່ເປັນຫຍັງຫຼາຍດອກ, ພຽງແຕ່ລາວມີອາການອ່ອນເພຍ, ສົງໄສຊິແມ່ນຄືຄວາມນາຍບ້ານເວົ້າຫັ້ນລະ. ນີ້ລຸງ. ຮະ? ພວກເຈົ້າໃຊ້ປຸ໋ຍເລັ່ງ ແລະ ຢາຂ້າແມງໄມ້ມາໄດ້ດົນປານໃດແລ້ວ? ກໍຫຼາຍປີແລ້ວໃດ໋. ສົມພໍລາວຈຶ່ງເປັນແນວນີ້ເນາະ. ນີ້ແຫຼະຄືຜົນກະທົບຈາກການນຳໃຊ້ສານເຄມີ, ມັນຈະສະສົມໃນຮ່າງກາຍຂອງເຮົາ. ເມື່ອສຸຂະພາບພູມຕ້ານທານຂອງພວກເຮົາອ່ອນແອລົງ, ມັນກໍຈະມີອາການແບບນີ້ແຫຼະລຸງ. ແມ່ນຄວາມທ່ານໝໍເວົ້າຫັ້ນລະ. ອັນປະເພດປຸ໋ຍເລັ່ງນີ້ ຢາເຄມີ ເປັນອັນຕະລາຍທັງຜູ້ທີ່ໃຊ້ ແລະກະບຸກຄົນອ້ອມຂ້າງ. ຜູ້ກິນກໍຈະມີສຸຂະພາບບໍ່ດີ, ທັງທຳລາຍສິ່ງແວດລ້ອມອີກ. ແມ່ນແລ້ວ, ທ່ານນາຍບ້ານເວົ້າຖືກຕ້ອງ. ແລ້ວເຮົາຊິເຮັດແນວໃດລະ? ຕໍ່ໄປໃຫ້ລຸງຢຸດການໃຊ້ສານເຄມີ ແລະ ຢາຂ້າແມງໄມ້, ໃຫ້ຫັນມາໃຊ້ສະໝຸນໄພ ແລະ ຝຸ່ນບົ່ມຈາກທຳມະຊາດດີກວ່າ. ຄອບຄົວຂອງພວກເຈົ້າຈຶ່ງຈະປອດໄພ, ທັງບໍ່ເປັນອັນຕະລາຍຕໍ່ສຸຂະພາບ ແລະ ກໍບໍ່ສິ້ນເປືອງເງິນໄປຊື້ອີກ. ເຂົ້າໃຈບໍ່ລຸງ? ເຈົ້າ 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 ເຂົ້າໃຈ ເຂົ້າໃຈ. ອີ່ພໍ່ ອີ່ແມ່ຟື້ນແລ້ວ. ເປັນຈັ່ງໃດແດ່ແມ່? ໄຄແດ່ລະຫວາ? ແມ່ຢູ່ໃສລູກ? ແມ່ເປັນລົມ, ອີ່ພໍ່ກໍເລີຍພາມາໂຮງໝໍ. ໂອ້ ເກືອບຕາຍປາກັນເນາະເຖົ້າເອີຍ. ເປັນຈັ່ງໃດ ໄຄແດ່ລະບໍ່? ຄືຊິດີຂຶ້ນຫຼາຍເນາະປ້າເນາະ. ໂອ້ຍ ໄຄແດ່ແລ້ວ, ແຕ່ກະຍັງເມື່ອຍ ແລ້ວກະວິນຫົວຢູ່ ທ່ານໝໍເອີຍ. ດີແລ້ວ, ເຈົ້າຫັ້ນເປັນລົມໝົດສະຕິໄປ ຍ້ອນແພ້ສານເຄມີທີ່ພວກເຈົ້າໃຊ້ຂ້າແມງໄມ້. ທ່ານໝໍໄດ້ໃສ່ນ້ຳເກືອ ແລະ ຢາຂັບໄລ່ສານພິດອອກຈາກຮ່າງກາຍແລ້ວ. ໃຫ້ນອນພັກຜ່ອນກ່ອນ ແລະ ໃຫ້ດື່ມນ້ຳຫຼາຍໆເດີ. ຈັກໜ່ອຍຫາກຊິໄຄຂຶ້ນດອກ, ແລ້ວທ່ານໝໍຈັ່ງຊິມາກວດເບິ່ງອີກເທື່ອໜຶ່ງ. ເຈົ້າ, ຂອບໃຈທ່ານໝໍ. ບໍ່ເປັນຫຍັງ. ກະຊັ້ນທ່ານໝໍຊິເຂົ້າໄປເບິ່ງຄົນເຈັບຄົນອື່ນກ່ອນເດີ. ມີຫຍັງໃຫ້ເອີ້ນທ່ານໝໍໂລດ. ເຈົ້າ ເຈົ້າ ເຈົ້າ. ຂອບໃຈເດີທ່ານໝໍເດີ, ຂອບໃຈຫຼາຍເດີ. ເຈົ້າ ເຈົ້າ. ລຸງ, ຄືວ່າພໍ່ລຸງກໍໄດ້ເຂົ້າຮ່ວມຝຶກອົບຮົມ ແລະ ຟັງຄຳແນະນຳຈາກພະນັກງານວິຊາການກະສິກຳ ທີ່ລົງມາເຜີຍແຜ່ກ່ຽວກັບການປູກຝັງລ້ຽງສັດ ເຖິງຜົນຮ້າຍ ແລະ ຜົນດີຈາກການໃຊ້ສານເຄມີແລ້ວ. ຫຼືວ່າລຸງບໍ່ເຂົ້າໃຈຫວາ? ມັນເປັນອັນຕະລາຍ. ອີກອັນໜຶ່ງ, ທາງຂັ້ນເທິງເພິ່ນກໍໄດ້ເອົາໃຈໃສ່ແທ້ໆ ອັນເລື່ອງວຽກງານກະສິກຳ, ສຸຂະສຶກສາ ແລະ ອີກຫຼາຍໆວຽກ. ເປັນຫຍັງລຸງ ແລະ ປ້າ ຄືຍັງມານຳໃຊ້ຢູ່? ອັນລຸງ ມັນເປັນນຳປ້ານີ້ລະ, ຢາກໃຫ້ຜັກມັນໃຫຍ່ໄວ ລະກະງາມ ຂາຍໄດ້ດີ, ບໍ່ມີແມງໄມ້ມາກິນ ແລະ ມັນກໍງ່າຍແດ່, ກໍເລີຍໃຊ້ຢາເຄມີນີ້ແຫຼະ ນາຍບ້ານເອີຍ. ນັ້ນລະ ນັ້ນລະ, ເຫັນແກ່ໄດ້, ຢາກກິນຫຼາຍໄດ້ກິນທໍ່ກ້ອຍ, ຢາກກິນໜ້ອຍໄດ້ກິນທໍ່ໂປ້ມື. ແມ່ນຄວາມເພິ່ນເວົ້າແທ້ໆ. ອີກອັນໜຶ່ງ ບ້ານພວກເຮົານີ້ ກໍເປັນບ້ານຕົວແບບ, ບ້ານພັດທະນາຮອບດ້ານຂອງວຽກງານສາມສ້າງ ເພື່ອໃຫ້ບັນລຸເປົ້າໝາຍວຽກງານສາມສ້າງໄດ້. ພວກເຮົາກໍຕ້ອງຊ່ອຍກັນປະຕິບັດລະບໍ? ມັນບໍ່ມີຫຍັງຍາກດອກ, ຍາກແຕ່ບໍ່ຢາກເຮັດຫັ້ນລະ. ໂອ້ຍ ບາດນີ້ປ້າເຂົ້າໃຈແລ້ວ. ຖ້າບໍ່ເກີດກັບຕົວເອງ ແລະ ຄອບຄົວ ກະຊິບໍ່ຮູ້ ແລະ ເຂົ້າໃຈເລີຍ ຍ້ອນຄວາມເຫັນແກ່ຢາກໄດ້ ຢາກຮັ່ງຢາກມີ ເລີຍບໍ່ຄິດເຖິງຊີວິດຂອງຕົວເອງ. ປ້າຈະບໍ່ເຮັດອີກຈັກເທື່ອດອກ ນາຍບ້ານເອີຍ. ເອົາແມ່ ກິນນ້ຳກ່ອນ. ຕໍ່ໄປນີ້ ລຸງກໍຈະປະຕິບັດຕາມຄຳແນະນຳຂອງພະນັກງານກະສິກຳທຸກຢ່າງ ນາຍບ້ານເອີຍ. ດີແລ້ວ, ໃຫ້ລຸກໃໝ່ນັ່ງໃໝ່ຊະເດີ. ເຈົ້າ. ຍັງບໍ່ສາຍເກີນໄປດອກ. ເອົາ ນອນພັກຜ່ອນຊະ. ມີຫຍັງຈຶ່ງຄ່ອຍລົມກັນອີກເນາະ. ເຈົ້າ. ຊັ້ນຂ້ອຍນີ້ກໍຊິເມືອບອກພໍ່ແມ່ບັກຈ່ອຍກ່ອນໄດ໋ ອັນຂີ່ລົດຕຳຫັ້ນນະ ອັນຈັກຊິຮູ້ບໍ່ຮູ້ບໍ່ລະ. ເຈົ້າ. ຂອບໃຈເດີນາຍບ້ານເດີ, ຂອບໃຈຫຼາຍໆເດີ. ເອົາ ບໍ່ເປັນຫຍັງ, ພັກຜ່ອນຊະ.